ສະບາຍດີທຸກຄົນ, ມື້ນີ້ກະພໍ້ກັນຕອນຄ່ຳໆເນາະ, ຊິມາພາດັກຈິລໍກາງຄືນ. ກະຄືມາຈັບ ພໍດີເຮົາບໍ່ໄດ້ຖືສຽມມາ ແລ້ວກະເຮົາຊິເອົາໄມ້ເນາະ, ໄມ້ໂຕນີ້ແຫຼະ ນີ້ ມາຈັບ ມາແຍ່ຈິລໍ. ເອົາ ມາເບິ່ງນຳກັນທຸກຄົນ ວ່າຊິໄດ້ຫຼືບໍ່ໄດ້. ນັ້ນແຫຼະ ຕົວໜຶ່ງ. ເນາະ ເຮົາໃສ່ໄມ້ຕົວນີ້ ເຮົາຊິຖາກໃຫ້ມັນເປັນອັນນີ້ ແລ້ວເຮົາໄປ ໄດ້ຍິນສຽງມັນຮ້ອງບ່ອນໃດ ເຮົາໄປ ຮ້ອງ ມັນອອກມາຮ້ອງບ່ອນໃດ ເຮົາໄປສັບດັກຫູມັນເນາະ ເພາະວ່າເຮົາບໍ່ໄດ້ຖືສຽມມາ. ແລະ ໂຕທີ່ເຮົາຈັບໄດ້ກ່ອນເນາະ ນີ້ ເຮົາບໍ່ໄດ້ຖ່າຍ ກໍບໍ່ໄດ້ຖ່າຍໃຫ້ເບິ່ງ ຕອນນີ້ບໍ່ໄດ້ຖືໂທລະສັບໄປ. ເອົາ ໄປເບິ່ງນຳກັນຕໍ່ວ່າຊິໄດ້ອີກບໍ່. ພຸ້ນ ຮູໂຕນັ້ນ ແລ້ວກໍຮູໂຕນັ້ນນະ ມັນລິບເຂົ້າແລ້ວ. ໂຕນັ້ນມັນລິບເຂົ້າແລ້ວ ໂຕນັ້ນກໍລິບແລ້ວ. ເຮົາຖ່າຍເວົ້າຫຼາຍແລ້ວມັນອັນນັ້ນນະ. ຖ້າຕາໄມ້ ຫາໂຕໃໝ່. ເບື້ອງຊ້າຍເປັນອັນໃດ? ອ້າວ ລຽບຮ້ອຍ ລຽບຮ້ອຍ. ສັບມືດຽວເບື້ອງຊ້າຍ. ມັນມີອັນນັ້ນທຸກຄົນ ບາງໂຕມັນກໍອອກມາບໍ່ໄດ້ເຂົ້າຮູຫັ້ນນະ ມັນອອກມາຊິເຮັດຮູໃໝ່ ພໍດີເຮົາເຫັນ ແລ້ວກໍໂຕແມ່ພ້ອມ ມັນອອກມາຫາໂຕຜູ້. ເຮົາຊິຫາໄປເລື້ອຍໆທຸກຄົນ ລອງເບິ່ງວ່າມັນຊິໄດ້ຫຼາຍສ່ຳໃດ ເພາະວ່າຕອນທຳອິດເຮົາກໍວ່າຊິອັນນັ້ນ ຈຸດປະສົງເຮົາຊິມາຕາມປານີ້ນາ ນາຍິງປາເຮົາກໍຖືມາ ແຕ່ວ່ານ້ຳຂຸ່ນຢູ່ໜອງ ກໍເລີຍ ມັນມີຂຸຍຈິລໍ ກໍເລີຍມັນຮ້ອງຫຼາຍ ແລ້ວໄປຈັບເບິ່ງ ມັນກໍພໍໄດ້ຢູ່. ຖ້າເບິ່ງຜົນງານບັດແລ້ວ ຊິເອົາໃຫ້ເບິ່ງວ່າມັນໄດ້ຫຼາຍສ່ຳໃດທຸກຄົນ. ໂຕແມ່ນະ ເອົາໃສ່ກ່ອນ. ນີ້ໂຕແມ່ນະ ມັນອອກມາແຕ່ຮູ ມັນຍັງບໍ່ອັນນັ້ນ ມັນອອກມາແຕ່ຮູ ມັນຊິໄປຫາໂຕຜູ້. ໂອ້ຍ ການບ່ອນໃດຫຼາຍໆນີ້ຖືວ່າໄດ້ກິນທຸກຄົນ ເຮັດແບບນີ້ຮະ ດີກວ່າເສຍແຮງໄປຂຸດ ໄປຂຸດຫາເມື່ອຍ ແດດພ້ອມ ອົດນອນໜ້ອຍໜຶ່ງ. ຖ້າມັນຮ້ອງນີ້ບ່ອນໃດຫຼາຍຮະ ໄປສັບເອົາແບບນີ້ຮະ ໂອ້ຍ ມ່ວນກວ່າ. ເຜີໆນີ້ເຈີໂຕມັນບໍ່ໄດ້ຂຸດນີ້ ບໍ່ໄດ້ແຍ່ນີ້ ມັນອອກມາຄ່ອຍຈັບໄດ້ນີ້ກໍສີ່ຫ້າໂຕແລ້ວ. ມັນຫຼາຍ ມັນອອກມາຫາໂຕຜູ້ຮະ ໂຕຜູ້ກໍບາງເທື່ອມັນອອກມາຊິຂຸດຮູໃໝ່ຫັ້ນນະ ພໍດີເຮົາເຫັນນະ. ໄປສັບ ຫາສັບອີກກ່ອນທຸກຄົນ ສັບມືດຽວເລີຍ ຍິງກ້ອງໄປບາງເທື່ອມັນກໍເຂົ້າຮູເດ້ ສັບມືດຽວແລ້ວມັນບໍ່ຖະໜັດ. ຊິມາເບິ່ງ ໃຫ້ເບິ່ງຜົນງານບັດສັບແລ້ວພຸ້ນແຫຼະ. ເຮົາຊິສັບດັກແບບນີ້ແລ້ວມັນເຂົ້າຮູບໍ່ໄດ້ ໂຕນັ້ນຮ້ອງຢູ່ພຸ້ນ. ເອົາໂຕນີ້ກ່ອນ ດຽວເຮົາຂໍສັບກ່ອນທຸກຄົນ. ອັນນີ້ເປັນໂຕຜູ້ ອອກມາມັນຊິຫາຮູໃໝ່ ເຮັດຮູໃໝ່. ຮຽບຮ້ອຍອີກແຕ້ມໜຶ່ງ. ໂອ້ຈ້າ ສຽງມັນເລີ່ມມິດແລ້ວ ເຮົາກໍເລີຍມາເຮັດໃຫ້ ແນວກິນເຂົ້າກ່ອນ. ເມນູເຮົາຊິກິນກໍຄືນີ້ເນາະ. ຫວ່າງມາຮອດແລ້ວເຮົາໄປໃສ່ໝ້ອງໄວ້. ໄປໃສ່ໝ້ອງໄວ້ແລ້ວເຮົາກໍເລີຍຍ່າງມາ ພໍດີມັນມືດນະ ມັນໃສ່ທາງມັນຍ່າງມັນມືດ ແລ້ວກໍຮອຍມັນຂຶ້ນ ກໍເກັບມາໄດ້ສ່ຳ ໃສ່ຖົງເສື້ອມາເນາະ ມາແລ້ວຈັ່ງໃສ່ຂອງ. ສ່ວນຈິລໍເຮົາກະນີ້ ເກືອບເຕັມ ແລະ ຍັງມີອີກເນາະ. ຂວດໂຕນີ້ຄືເຮົາເກັບກ່ອນລະ ເຮົາເກັບກ່ອນລະໂຕນີ້ ນີ້ເຕັມເນາະ ໂຕນີ້. ບໍ່ຮູ້ຈັກໂຕ ປະມານ 10 ປາຍໂຕ ຫຼື 20 ໂຕ ໂຕນີ້. ເກືອບເຕັມ. ເບິ່ງ ຄັນມັນຍິນສຽງຮ້ອງອີກ ເຮົາຊິໄປອັນນັ້ນອີກເນາະ. ຢ້ານມັນໄດ້ໝູ່ໄດ້ເມຍມັນແລ້ວ ລະມັນບໍ່ອອກມາຮ້ອງ. ເບິ່ງຈັກໜ່ອຍ ໂຕໃດຍັງຮ້ອງແລ້ວເຮົາຈັ່ງໄປລັດເອົາ. ຈີ່ຫອຍກ່ອນທຸກຄົນ ຈີ່ຫອຍກິນເຂົ້າກ່ອນ. ໃຫຍ່ໆເລີຍ ໃສ່ລົງໄປ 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 ໃສ່ລົງໄປ. ມາກິນເຂົ້າກ່ອນ. ກິນຈີ່ຫອຍນີ້ເນາະ. ຫອຍກໍຈີ່ປະໄວ້ ໄປເບິ່ງຈິລໍກິນ ໄໝ້ໝົດແດ່. ເອົາ ມາກິນເຂົ້າ ແຈ່ວຕຳມາແຕ່ເຮືອນ ແລ້ວກໍຜັກຂະແຍງເກັບເອົາຢູ່ນີ້ແຫຼະ. ກິນເຂົ້າກ່ອນ. ເອົາ ບັດນີ້ເຮົາກະຊິກຽມເຄື່ອງເມືອລະບາດນີ້ ຊິເອົາຈິລໍໃຫ້ເບິ່ງເນາະ. ໄດ້ສາມຂວດເນາະ ຂວດນ້ອຍນີ້ບໍ່ເຕັມປານໃດ ສາມຂວດ. ສ່ວນຂອງໃຫຍ່ເຮົາກະໄດ້ຫອຍເນາະ ໄດ້ຫຼາຍຢູ່. ສ່ວນປາເຮົາແມ່ນບໍ່ໄດ້ຈັກໂຕເນາະ ປາທີ່ວ່າການຍິງ ບໍ່ເຫັນປາຈັກໂຕ. ມອງເຮົາໃສ່ປະໄວ້ກະໄດ້ສອງສາມໂຕ ປານ້ອຍ ບໍ່ເຫັນແລ້ວ ປານ້ອຍສອງສາມໂຕ. ແລ້ວເຮົາກະຊິເມືອແລ້ວບາດນີ້ ດຽວເຮົາຊິຖອກຈິລໍນີ້ໃສ່ແຍງນີ້ກ່ອນ. ນີ້ເນາະ ໄດ້ຖອກໃສ່ໝົດເລີຍ. ນີ້ເຮົາກໍໝົດ. ນີ້ແຫຼະທຸກຄົນ. ກໍພໍໄດ້ຢູ່ເນາະ ດີກວ່າຂຸດເມື່ອຍ. ຄັນຂຸດນີ້ບໍ່ໄດ້ສ່ຳນີ້ຊ້ຳ. ເອົາ ນີ້ແຫຼະທຸກຄົນ ເມືອກ່ອນບາດນີ້ ກຽມເຄື່ອງໃສ່ລົດເມືອ. ບາຍບາຍ ຈົບຄລິບສ່ຳນີ້ແຫຼະ.